ຕຸ້ຍສັກການເມືອງ ຢູ່ລອງນ້ຳໄວ້ ວ່າພົບກັບໃຜ ວ່າພົບກັບເຮືອເກັ່ງເຮືອດາວຂອງພີ່ນ້ອງບ້ານດອງປານໃດ ນັ້ນກໍຄືຈຳປາເຮືອຊ່ວງສອງ ວ່າໃຜຈະຄວ້າ 10 ລ້ານ ໃຜຈະຄວ້າ 7 ລ້ານ ໃຫ້ມາຕິດຕາມນຳກັນພີ່ນ້ອງເອີຍ. ເອົາລະ ມາເບິ່ງກັນວ່າອັນໃດຊິເປັນອັນໃດ 10 ລ້ານກັບ 7 ລ້ານ ໃຜຈະຄວ້າໄປຄອງຕອນນີ້ ໃນນາມຂອງພອນເພັດ ພິທະຍາ ເຮືອຊ່ວງຈາກເມືອງອະນຸສອນ ທີ່ແຫ່ງເຊີງໝີ ສ່ວນອີກລຳໜຶ່ງໃນນາມຂອງຈຳປາເຮືອຊ່ວງ ເຮືອຊ່ວງຈາກເມືອງສີໂຄດຕະບອງ ເຮືອເຈົ້າພາບ ເຈົ້າທ່າເຈົ້າດີ ຕອນນີ້ບໍ່ປຽບເສຍສີ ຊີ້ຂຶ້ນມາ ຊີ້ຂຶ້ນມາ ອີກປະມານ 50 ແມັດສຸດທ້າຍ ຈະເຂົ້າເສັ້ນໄຊ ໃຜຈະຄວ້າແຊ້ມ ໄປຄວ້າ ເອົາແລ້ວ. ເຮືອຊ່ວງຈາກເມືອງສີໂຄດຕະບອງເປັນແຊ້ມ ເຮືອຊ່ວງບຸນຊ່ວງເຮືອ ປະຈຳປີ 2025 ທີ່ທ່ານ້ຳບ້ານສີໄຄເຈົ້າ. ຂ້າພະເຈົ້າຂໍສະເໜີຜົນປານບຸນຊ່ວງເຮືອບ້ານສີໄຄໃນອີກເທື່ອໜຶ່ງເຈົ້າ. ອັນດັບທີໜຶ່ງ ເຮືອຊ່ວງຈຳປາ ເຮືອຊ່ວງຈາກບ້ານໜອງປາໄນ ເມືອງສີໂຄດຕະບອງ. ອັນດັບທີສອງ ໄດ້ແກ່ເຮືອຊ່ວງພອນເພັດທິດາ ຕຸ້ຍແຊກຢາງງົວ ຈາກບ້ານໜອງແປນ ເມືອງຫາດຊາຍຟອງ. ອັນດັບທີສາມ ໄດ້ແກ່ເຮືອຊ່ວງອ່າງປາບຶກນຳໂຊກ ຮ້ານອາຫານເຈ້ນ້ອຍ ຈາກບ້ານອ່າງໃຫຍ່ ເມືອງສີໂຄດຕະບອງ ແລະ ອັນດັບທີສີ່ ໄດ້ແກ່ເຮືອຊ່ວງຈຳປາ ເຮືອຊ່ວງໜຶ່ງ ຈາກບ້ານໜອງປາໄນ ເມືອງສີໂຄດຕະບອງເຈົ້າ. ທັງໝົດນັ້ນຄືຜົນການແຂ່ງຂັນ ແລະ ມື້ນີ້ພວກເຮົາເຫັນໄດ້ເຖິງຄວາມມ່ວນຊື່ນ ແລະ ຄວາມປອດໄພຂອງນັກສີພາຍ ທັງເທິງບົກ ແລະ ໜ້ານ້ຳ 100 ສ່ວນ 100. ມື້ນີ້ພວກເຮົາທີມງານອິນຊີທອງ ນຳໂດຍຂ້າພະເຈົ້າ ສາລີ ສິດທິສັກ ຂ້າພະເຈົ້າ ກີເປມ ບ່າວແຂວງວຽງຈັນ ຂ້າພະເຈົ້າ ຕາຈິດໄຮ. ເອົາເປັນວ່າຂໍຈົບລົງພຽງເທົ່ານີ້ ພົບກັນໃໝ່ອີກ 365 ວັນຂ້າງໜ້າ. ສຳລັບມື້ນີ້ພວກເຮົາທັງສາມຄົນຂໍກ່າວຄຳວ່າ ສະບາຍດີ.